ກວາດ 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 ປັດກວາດ ຊ່ວຍກັນ. ກະເພາະໝູນີ້ ບໍ່ມີໝູເດ້ ມີແຕ່ໝາ. ເກັບເອົາໄປ ສ່ວນໄມ້ນ້ອຍໆ ມີຕະປູຫັ້ນນະ. ຖົງສະໂລມນີ້ເອົາໄປຖິ້ມນີ້ ສົ່ງນີ້. ເອົາຖົງນ້ຳເກືອນີ້ເອົາໄປຖິ້ມ ຈູດຖິ້ມ. ເສື້ອຜ້າໜ້າແພໂຕໃດຂາດແລ້ວກໍເກັບໄປຖິ້ມ. ຈູດບໍ່ນີ້? ເອີ ໄປຈູດໂລດ. ເປັນຢາງເນາະຕົວ. ແມ່ນ ເປັນຢາງ. ໂອ້ຍ ຫາຫົວໄດ້ຢູ່. ເອົາ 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 ກວາດ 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 ປັດກວາດ ຊ່ວຍກັນ. ກະເພາະໝູນີ້ ບໍ່ມີໝູເດ້ ມີແຕ່ໝາ. ເກັບເອົາໄປ ສ່ວນໄມ້ນ້ອຍໆ ມີຕະປູຫັ້ນນະ. ເອົາໄປຈູດໄຟເດ້. ໄມ່ກົວ ໄມ່ກົວ. ທະວັນ ເອົາໄປກະປ໋ອງນະ. ມາລະ ກູລະ ມັນຊົ່ວ ມັນຊົ່ວ ດຳໃຫຍ່ ຫົວໃຫຍ່ ດຳໃຫຍ່ ຫົວໃຫຍ່. ລຸງຂາດຕົວນັ້ນເອົາໄປຕາກ ມັນປຽກແຕ່ມື້ຄືນນີ້. ໂອ້ຍ ຈັກແມ່ນອີ່ຫຍັງ. ຮ້າຍເລີຍ ຮ້າຍມັນທະປັນ. ຫື ມັນເປັນຄວາຍໄລ. ຈຶ້ມ ຈຶ້ມ. ສັງກະສີໂລຊິງ ໂລຊິງ. ກໍຈະມັນຫ້ອຍມັນຢູ່. ເອົາ ຫາເດີມາ ມາ ເດີໄປ ມາຫາໄມ້. ຫາມ ເຕັງຕີນເຮົາແລ້ວຈັກໜ້ອຍນີ້. ເອີ ນັອດນະ ເອົາອອກແມ່ນຫ້ອຍນະ. ເອີ ໄດ້ຂອງ ນີ້ຖົງສະໂລມນີ້ເອົາໄປຖິ້ມນີ້ ສົ່ງນີ້. ເອົາຖົງນ້ຳເກືອນີ້ເອົາໄປຖິ້ມ ຈູດຖິ້ມ. ເສື້ອຜ້າໜ້າແພໂຕໃດຂາດແລ້ວກໍເກັບໄປຖິ້ມ. ຈູດບໍ່ນີ້? ເອີ ໄປຈູດໂລດ. ເປັນຢາງເນາະຕົວ. ແມ່ນ ເປັນຢາງ. ຫຍັງ ເອົາໄປຖິ້ມສົ່ງນີ້ ບໍ່ແມ່ນເໝັນນະ ບໍ່ຈັກ ບໍ່ຈັກ ເດ້ ເດ້. ໄປຂີ້ເຂັບ ເດ້ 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 ຂີ້ເຂັບ ເດ້ ເດ້. ມັນເຈົ້າຂີ້ເຂັບບໍ່ແມ່ນ? ຂີ້ເຂັບບໍ່? ໂດຍ. ຂີ້ຂ້ານຳມານີ້. ນີ້ໃນໂກຍຂີ້ເຫຍື້ອ ນີ້ໃນໂກຍຂີ້ເຫຍື້ອ ເອົາກວາດ ກວາດ ປັດກວາດໃຫ້ມັນແປ່ນໄປ. ກວາດອີ່ຫຍັງນີ້ຮະ? ເອີ ຂອງນ້ອງຈອຍ. ກັງນະ ເກັບໄວ້ ນ້ອງຕຸກນະ ກັງຕາກຜ້າເກັບໄວ້ ແລ້ວກໍກວາດມາຂີ້ເຫຍື້ອນະ. ໄມ້ລານະ ໄມ້ລາ ໄມ້ລາແປວ່າຫຍັງ? ເອົາໄວ້ຂວດແກ້ວຫຍັງນະ. ເອີ ບອກຈັກແລ້ວບັດນີ້. ປັດກວາດໃຫ້ມັນສະອາດສະອ້ານ. ກວາດມາເບິດໂລດຕາມແຄມມັນນະ ມັນແປນ. ໃນໂກຍຂີ້ເຫຍື້ອເດ້ ກວາດແລ້ວກໍເອົາໃນໂກຍຂີ້ເຫຍື້ອມາໃສ່ໄປ. ນ້ອງອໍ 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 ອໍ ອໍ ໂອ້ຍ ຫາຫົວໄດ້ຢູ່. ກວາດ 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 ກວາດແລ້ວກໍຈູດ ຍາມແລງມາມັນແຫ້ງແລ້ວຈູດ ຈູດບາດນີ້ ມັນສະອາດສະອ້ານແລ້ວ. ຈັກເໝັນຫຍັງເນາະ. ນີ້ເໝັນໃນກອງຂີ້ເຫຍື້ອນີ້. ບໍ່ ເໝັນທາງປ່າອ້ອຍ. ກວາດມາພຸ້ນ ພື້ນພຸ້ນໄປ. ເສື້ອໃຜນະ? ນີ້ໄປໃສລະ? ໄປລະ ກົດເອົາ ອັນນີ້ເບິ່ງ ມັນເປັນຄືໄດ້ ໂອ້ ມັນຄົນອື່ນໄດ້ ກູຊິບອກ. ກວາດ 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 ເອົາມາຖິ້ມໄວ້ຫຍັງໃນນີ້ນີ້ຮະ? ຫຶ? ເອົາໄປຖິ້ມພຸ້ນໄປ ຜູ້ກໍວ່າເອົາໄປຊັກ ຈົນນັ້ນມັນຫຼົ່ນຢູ່ນີ້ ມັນຍັງຫົກນີ້ ຜູ້ຖິ້ມໄວ້ຂ້າງໆໝາກອັນນັ້ນຈ້າພຸ້ນ ມັນຫຼົ່ນຊະນີ້ຫົກເຕັມເບິດເດ້ນີ້ ແນວເຮັດຂ້າງໝາກຖົ່ວໝາກແຕງ. ເປັນແລ້ວບໍ່? ເອົາກວາດແລ້ວກໍໄປໃສ່ອັນນັ້ນພຸ້ນ ມັນຫົກ ມັນເບິ່ງແລ້ວມັນບໍ່ງາມ. ຕົ້ນກ້ວຍນີ້ເກີດແລ້ວເນາະ. ໂດຍ ໄວອີ່ຫຼີ. ກິນເຂົ້າແລ້ວບໍ່ລູກ ນ້ອງຕຸກນະ? ກິນແລ້ວ. ຈັກເດືອນແລ້ວ? 4 ເດືອນປາຍ. ລົກອອກດູຕົ້ນທາງໜ້ານີ້ ນີ້ ລົກຖິ້ມນີ້. ຖິ້ມແລ້ວບໍ່ຂວດນົມອັນນະ ຄືຕົກມານັ້ນອັນນະ ຖິ້ມແລ້ວກໍກວາດເຂົ້າມາ ຮັກສາທຳຄວາມສະອາດ. ພໍ່ໆແມ່ໆ ປ້າລຸງເພິ່ນເບິ່ງຢູ່ໄດ໋ ການກະທຳເປັນແບບໃດແບບໃດ. ຈັກໜ້ອຍຜົວກໍມາຮັບເອົາແຫຼະນະ ດີໃຈແຫຼະບາດນີ້ ຜົວມາຮັບເອົາຈັກໜ້ອຍນະ. ມາແຕ່ເອົາງົວບໍ່? ແດດແທ້ນີ້. ເອົ້າ ເຈົ້າຈະດຶງນັ້ນຕິ ໃຫ້ມັນດຶງແລ່ນໂລດແຫຼະ. ໂດະ ໂດະ ມາ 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 ໄປເລີຍ. ໂດະ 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 ໄປເລີຍນ້ອງຕຸກ. ເອົາ ນ້ອງຕຸກໄລ່ມາບາດນີ້. ມາເດີ ມາເດີ ມາເດີ. ບໍ່ ເກີດເສີຍເນາະ. ເກີດຫັ້ນແຫຼະ ຈະເຮັດມັນ. ແມ່ຢືນ ມີຕົ້ນໝາກບວບຮະ ຈະໄດ້ມາກະໝາກແລ້ວນະ. ລໍຊ່າງແກ້ວເພິ່ນ ຊ່າງແກ້ວເພິ່ນກຳລັງເດີນທາງມາ. ມື້ນີ້ໜ້າຊິໄດ້ມຸງ ອັນນີ້ໜ້າຊິແລ້ວແຕ່ຕົວນີ້ ແຕ່ວ່າເລື່ອງກະໂລນີ້ໜ້າຈະບໍ່ແລ້ວດອກ ຄິດວ່ານະ. ນີ້ນັ້ນແຫຼະ ມຸງເລີຍ ບໍ່ຮອດຄ່ຳຊ້ຳບໍ່ຈັກ. ມຸງນັ້ນແລ້ວ ແຕ່ວ່າກະໂລນີ້ບໍ່ແລ້ວມື້ນີ້ນະ. ບໍ່ແລ້ວກະໂລ. ເອົາ ກໍຫຼັງຈາກທີ່ແນະນຳພວກນ້ອງໆເພິ່ນ ໃຫ້ເພິ່ນຮັກສາທຳຄວາມສະອາດຕາມບ້ານ ຫຼືວ່າລອບໆບ້ານເນາະ ກະນີ້ແຫຼະຈະມາອັບເດດບ້ານຂອງນ້ອງໂອຕໍ່ເນາະ. ເຊິ່ງມື້ນີ້ມາກໍຄືວ່າບໍ່ເຫັນຊ່າງເດີພີ່ນ້ອງເອີຍ. ຊ່າງຢຸດອີກແລ້ວບໍ່ ຫຼືວ່າຈັ່ງໃດ ອັນນີ້ທາງເຮົາກະຍັງບໍ່ຮູ້ເນາະ. ເລື່ອງຂຶ້ນໂຄງຫຼັງຄານີ້ກໍຖືວ່າ ໂອ້ ໃກ້ຈະເສັດສິ້ນແລ້ວເດ້ພີ່ນ້ອງເອີຍ. ຕອນນີ້ນະເພິ່ນລໍແຄ່ອາລູຊິງມາມຸງເນາະພີ່ນ້ອງເນາະ ເພາະວ່າເພິ່ນແລ້ວຂຶ້ນໂຄງນີ້ສອງມື້ແລ້ວ. ຖ້າອາລູຊິງມາເພິ່ນກະດຳເນີນການດຳເນີນງານເລີຍ ກະຖືວ່າເສັດສິ້ນນັ້ນແຫຼະ. ແຕ່ວ່າລູຊິງຍັງບໍ່ທັນມາເນາະ. ຕອນນີ້ນ້ອງໂອເພິ່ນກະເສຍອັນນີ້ເຂົ້າໜ້າຈະແຕ່ມື້ວານນີ້ພີ່ນ້ອງເອີຍ ແຕ່ມື້ວານນີ້. ໂອ້ ເອົາເຂົ້າເຄິ່ງລົດນີ້ກໍຖືວ່າສູງແລ້ວເນາະ. ຖ້າເອົາເຂົ້າເຕັມເບິດນີ້ ໂອ້ຍ ເຫຼືອພີ່ນ້ອງເອີຍ ຖືວ່າເຫຼືອ. ຖືວ່າສີວົງກົບອີ່ຫຍັງຕ່າງໆນີ້ແລ້ວລຽບຮ້ອຍ. ນີ້ແຫຼະ ເຫຼືອງອ່ອງຕ່ອງຢູ່ເນາະພີ່ນ້ອງ ສີໄມ້ນະ ຄ້າຍໆວ່າສີໄມ້ ຖືວ່າໂອເຄຫຼາຍ ຫຼັງຈາກທີ່ທາສີ. ນີ້ແຫຼະ ຊ່າງເພິ່ນຢຸດມື້ນີ້ ຄິດວ່າໄດ໋ ໜ້າຈະຢຸດເນາະ. ຄັກຫຼາຍ ຄັກຫຼາຍ. ໃສ່ນ້ອງໂອຍນີ້ບໍ່ມີບໍ່? ຕົກແຕ່ຄືນນີ້ ເຊົ້ານີ້ບໍ່ໄດ້ຕົກບໍ່? ເຊົ້າແຮງນະຢູ່ບ້ານນະ. ຖືວ່າໄມ້ເພິ່ນນີ້ເພິ່ນທາສີແລ້ວລຽບຮ້ອຍພີ່ນ້ອງເອີຍ ລໍແຄ່ເອົາຂຶ້ນໄປຕັ້ງເຊັນ ຕັ້ງເຊັນ. ໄມ້ແປ້ນນີ້ເພິ່ນກໍເລີ່ມເອົາທະຍອຍມາ ທະຍອຍມາເລື້ອຍໆເນາະ ຄ່ອຍເອົາມາຫັ້ນນະພີ່ນ້ອງ ເວົ້າງ່າຍໆກໍໄດ້. ລໍແຄ່ຊ່າງເພິ່ນມາດຳເນີນການດຳເນີນງານ. ຄືມື້ນີ້ເພິ່ນໜ້າຈະຢຸດ ຕາມທີ່ບ່າວແອນຄິດວ່າ. ດຽວໄປຫາໜຸ່ມໂອຍກ່ອນ. ດຽວໄປຫາໜຸ່ມໂອຍກ່ອນບາດນີ້. ເອົາ ສະບາຍດີ. ພາກັນຄຸຍຫຍັງເດ້? ເຫັນໃນຄລິບຫັ້ນນະ ເຫັນໃນຄລິບບ່າວລາວ ຄືວ່າເຄຍໜີ້ເຄຍຫຍັງ. ຈັກຊິວ່າແນວໃດເນາະ. ຮ້ານຕັດຜົມນຳນີ້ເຈັ້ງແລ້ວບໍ່ຈັກ ຄືບໍ່ເຫັນເປີດຈັກມື້ດຽວນີ້? ຕັດແລ້ວເດ້. ຮະ? ຕັດແລ້ວເດ້. ມັນບໍ່ຄ່ອຍມີຄົນບໍ່ເນາະ? ແມ່ນ. ແຂນຕະກຸດໃຫຍ່ເອີຍໜຸ່ມໂອ. ອໍ ທຳມະດາ ເປັນຊ່າງເອົາເດ້. ອັນນີ້ເຮັດໄດ້ ຈັກມື້ເຂົາມາສົ່ງຮອດ? ສາມສີ່ມື້. ຊ່າງເອົາກໍເປັນອີກ. ສີ່ມື້ ເປັນໄດ້. ເກັ່ງແຮງເນາະ. ກວ່າບ່າວແອນແລ້ວ ສາວແອນຊ່າງບໍ່ໄດ້ເປັນເດ້. ສັ່ງເອົາໃນເຟສບຸກບໍ່? ເຈົ້າກໍຂຽນເປັນ. ບໍ່ພໍດອກອັນນີ້ນະ ເທພື້ນນະ. ໃຫ້ປະບໍ່ ເພິ່ນໃຫ້ປະບໍ່ອັນນີ້? ບໍ່ແລ້ວ. ຮະ? ເພິ່ນຊິຂໍຢູ່ນີ້. ອໍ ເພິ່ນຊິຕັກແລະຂໍຢູ່ນີ້ເລີຍ. ມັນໃຊ້ງານບໍ່ໄດ້ແລ້ວເນາະ ບໍ່ສົມກັບໂຕນີ້ເນາະ. ເພິ່ນກໍໄດ້ສັ່ງມາໃໝ່ແລ້ວ ເທພື້ນຍັງຊິໄດ້ສັ່ງມາໃໝ່ຢູ່. ເທພື້ນໄດ້ສັ່ງມາຢູ່ແລ້ວ ອັນນີ້ມັນປະສົມກັບຂີ້ໄມ້ ມັນໃຊ້ບໍ່ໄດ້. ອັນນີ້ ຄັນກໍ່ຫົວກະໄດນະ ມັນຊິພໍຢູ່ອັນນີ້ນະ. ເທຄານນະ ພໍຢູ່. ຄັນເທຄານນີ້ຊິພໍຢູ່ ເທຄານລອບໆນີ້. ໄດ້ສັ່ງມາແລ້ວ ອັນຢ່າງລະເຄິ່ງ ກໍມາຊິເທພື້ນ. ແມ່ນໆ ເນາະ. ຂອງຂ້ອຍກໍປູໂກໂລກໍບໍ່ຮູ້ວ່າຊິພໍບໍ່ ອັນນັ້ນໜ້ອຍໜຶ່ງນະ. ລໍຊ່າງແກ້ວມາພີ່ນ້ອງເອີຍ. ເພິ່ນໜ້າຈະຖ້າອາລູຊິງນະ ເພາະວ່າມັນແລ້ວວຽກແລ້ວເດ້ດຽວນີ້ນະ. ເພິ່ນຈັກມຸງກ່ອນ ແລ້ວເພິ່ນຈັກຈະປູແປ້ນດຽວນີ້ນະ. ບ່າວລາວຍັງເຮັດຢູ່ເຊໂນຢູ່ເດ້. ໜ້າຈະລໍອາລູຊິງນີ້ແຫຼະ. ຖ້າອາລູຊິງມາຍາມໃດເພິ່ນກໍມຸງຄາບດຽວກໍແລ້ວແຫຼະ. ແປ້ນລົມເພິ່ນກໍໃສ່ໄວ້ເບິດເລີຍເດ້. ໄວຢູ່ດອກ ຄຳວ່າເພິ່ນໄດ້ເຮັດງານ. ແມ່ນໆ. ອັນນີ້ໜຶ່ງມາທີ່ວ່າເພິ່ນຊ້ານີ້ ຊ້າຫຍັງ ຊ້ານຳທາສີ ເພາະວ່າມັນບໍ່ຫຼາຍຄົນເດ້. ເຮົາ ທາຜູ້ດຽວລາວແລ້ວ ທາລະ ທາໄມ້ແລ້ວ ແລ້ວຍື່ນໄປໃຫ້ຜູ້ໜຶ່ງບັດເຮັດຢູ່ເທິງ. ສອງຄົນບໍ່ຢູ່ບ່ອນກົກໄມ້? ສີ່ຄົນທາງເທິງເນາະ. ຜູ້ດຽວຢູ່ບ່ອນກົກໄມ້. ໂອ້ ມານີ້ສອງ ມານີ້ສອງ ມື້ວານນີ້ຄືເຫັນມານີ້ສອງ ສາມ. ມາໃໝ່ ມາເພີ່ມອີກບໍ່? ບໍ່ ສ້າງມາສາມຄູ່ມື້. ມານີ້ສອງແລ້ວຕອນຂ້ອຍຢູ່. ພີ່ນ້ອງເອີຍ ກໍບໍ່ມີວຽກງານໃຫ້ອັບເດດກໍຍັງເລາະໄປເລາະມາຢູ່ນີ້ແຫຼະ. ນ້ຳແຂງເກົ່າແຕ່ມື້ວານນີ້. ບ້ານໜຸ່ມໂອຖືວ່າໃຫຍ່ຫຼາຍພີ່ນ້ອງເອີຍ ດິນເພິ່ນກໍຮອດພີ້ ພີ້ ຮອດນີ້ໄປນີ້. ອັນນີ້ພີ່ນ້ອງເອີຍ ຖືວ່າເຮັດເຮືອນຄົວດ້ານຫຼັງໄດ້ ເຮັດເຮືອນຄົວດ້ານຫຼັງໄດ້ພີ່ນ້ອງ. ຕົວນີ້ກໍໄປນີ້ ຖືວ່າຮັງລິນກໍເກືອບຕົກໃສ່ແດນເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ກໍຖ້າທີມງານຊ່າງແກ້ວເພິ່ນມາ ເພິ່ນກໍຈະໄດ້ດຳເນີນການເລີຍເລື່ອງນີ້ແຫຼະ ຕໍ່ເຕີມບ້ານໃຫ້ທາງນ້ອງແຕ່ນີ້ແຫຼະເນາະ. ຄືມື້ນີ້ບ່າວແອນກໍເຂົ້າມາແຕ່ເຊົ້າໆ ພີ່ນ້ອງເອີຍ ເພື່ອວ່າມາລໍທີມງານຊ່າງ ຢາກໃຫ້ເພິ່ນເຮັດຈັ່ງໃດຈັ່ງໃດ ກໍຊິໄດ້ມາບອກວຽກບອກງານເພິ່ນຫັ້ນນະ. ແຕ່ວ່າບ່າວແອນເຂົ້າມາກໍຍັງບໍ່ທັນເຫັນເພິ່ນຊ້ຳເນາະ. ກໍມີແຕ່ວ່າຊິລໍຖ້າເພິ່ນເລັກໆນ້ອຍໆ ດຽວກະເພິ່ນເຂົ້າມາກໍບອກງານເພິ່ນເນາະ. ຕອນທ່ຽງນີ້ບ່າວແອນກະອາດຈະໄດ້ກັບອອກໄປນັ້ນແຫຼະ ເວົ້າງ່າຍໆກໍໄດ້ເນາະພີ່ນ້ອງເນາະ. ເອົາ ປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ບ່າວແອນກໍຂໍໂຕຈົບຄລິບ ລໍຖ້າທີມງານຊ່າງແກ້ວເພິ່ນມາ ຈັ່ງພໍ້ກັນຄລິບໜ້າຄລິບໃນ ຫຼືວ່າ EP ໜ້າ EP ໃນ ກໍຈັ່ງວ່າກັນໃໝ່ເນາະ. ແຕ່ວ່າສຳລັບ EP ນີ້ກໍຊິຂໍໂຕຈົບຄລິບ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ.